ຊ່ວງນີ້ບ່າວເກັ່ງກັບນ້ອງລາຕີຊິບໍ່ໄດ້ສູ່ຕອບຄອມເມັນເດີພີ່ນ້ອງເດີ ເພາະວ່າບໍ່ມີເວລາຕອບພີ່ນ້ອງເອີຍ. ນ້ອງລາຕີເພິ່ນກໍບໍ່ສຳບາຍ ຂໍໂທດນຳຫຼາຍໆພີ່ນ້ອງ ເພາະວ່າ ໂດຍກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງມາເປີດຄລິບແທນນ້ອງລາຕີພີ່ນ້ອງເອີຍ. ເຈົ້າຂອງຄລິບເພິ່ນຍັງທັນໄດ້ຊ່ວງເທື່ອ. ມື້ນີ້ກໍບັນຍາກາດສີລຸມໆ ພີ່ນ້ອງເອີຍ ຢູ່ທີ່ດິນ ຢູ່ທີ່ເຮືອນລຸງພາມີພີ້ແຫຼະ ບໍ່ໄດ້ມາຫຼາຍທິດແລ້ວພີ່ນ້ອງ. ມື້ນີ້ເພິ່ນເມືອພຸ້ນ ບ່າວເກັ່ງກໍເລີຍມາຄອຍເບິ່ງ ປ່ຽນກັນ ມາເລາະລົງຄລິບທາງນີ້ແດ່ ພໍດີອອກມາເບິ່ງຖ່ານກໍເລີຍກາຍມາເລີຍ. ກໍຫ່າງກັນປະມານຫຼັກປາຍສອງຫຼັກນະພີ່ນ້ອງ. ຂີ່ລົດມັນກໍຊິຄາວດຽວ ຫົນທາງດີແດ່. ຖ້າເປັນລົດໄຖນີ້ກໍ ໂອ້ ດົນພີ່ນ້ອງ ຫົນທາງມັນຊິມີໝາກຂີ້ຫີນມີຫຍັງ. ຖ້າລົດຈັກນີ້ສຳບາຍ. ພາພີ່ນ້ອງມາອັບເດດເບິ່ງເຮືອນພີ່ນ້ອງ ວ່າໄປຮອດໃສແລ້ວເນາະ. ຫຼັງຈາກທີ່ບ່າວເກັ່ງກັບນ້ອງລາຕີບໍ່ໄດ້ມາດົນເຕີບແລ້ວພີ່ນ້ອງ. ແຕ່ກີ້ລະພາກັນນອນເຝົ້າຢູ່ພີ້ ປ່ຽນກັນ. ດຽວນີ້ລຸງເພິ່ນຢູ່ພີ້ ປ່ຽນແປງຮອດໃສແລ້ວ ຊ່າງມາເລີ່ມງານແລ້ວພີ່ນ້ອງ. ຕອນນີ້ເພິ່ນກຳລັງຢຸດກິນເຂົ້າ ຢຸດພັກທ່ຽງ ເພິ່ນກຳລັງພັກຜ່ອນ. ບັນຍາກາດຊິລົມໆ ພີ່ນ້ອງ ກ້ອງກໍຊິຢາກມີລົມແດ່ເດີພີ່ນ້ອງເດີ. ໄປ ພາພີ່ນ້ອງໄປເລາະເບິ່ງວ່າເພິ່ນເຮັດຫຍັງແດ່ແລ້ວ. ຕັດພາບມາທາງພີ້ກັບພີ່ນ້ອງ ກອງຟືນບັກໃຫຍ່ເຕັມເລີຍ ຄືຊິຫຼາຍລົດຢູ່. ລຸງເພິ່ນຂົນມາໄວ້ຕັ້ງແຕ່ພຸ້ນແຫຼະ ເພິ່ນດູດດິນຢູ່ພຸ້ນແຫຼະ ມັນໃກ້ ເພິ່ນກໍເລີຍຂົນມາໄວ້ນີ້ກ່ອນ ເພື່ອຊິມາເຮືອນກໍດົນຢູ່ດອກ. ເຜົາໂຕຢູ່ເຮືອນເບິດພຸ້ນແຫຼະ ຈັ່ງໄດ້ເອົາເມືອ ເພາະວ່າພື້ນທີ່ພຸ້ນກໍບໍ່ມີ ມັນໄກແດ່ ເຮົາກໍເລີຍເອົາໄວ້ນີ້ກ່ອນ ມັນຊິໄດ້ຂົນໄວ. ຖ້າເຮົາເອົາຂົນເມືອພຸ້ນເລີຍ ມື້ໜຶ່ງໄດ້ແຕ່ລົດສອງລົດສາມລົດໜຶ່ງກໍຄ່ຳກ່ອນແຫຼະພີ່ນ້ອງ ມັນໄກ. ເອົາໄວ້ນີ້ມື້ດຽວຊິຂົນໄດ້ຍົກຮອດ 10 ລົດ ບໍ່ຈັກ. ຊ່າງກຳລັງຢຸດພັກຜ່ອນພີ່ນ້ອງ. ປ້າ ມາບາດນີ້ ໂອ້ ເພິ່ນໃສ່ບົວປະຕູ ເພິ່ນໃສ່ບົວບານວົງກົບ. ທາງຂຶ້ນກໍເຮັດແລ້ວ ຍັງແຕ່ປູກະໂລ ທາງໃນເພິ່ນປູກະໂລແລ້ວແຫຼະພີ່ນ້ອງ. ແລ້ວໄປອີກຂັ້ນຕອນ ມາທາງນີ້ກໍຊິເປັນສວນຜັກລຸງເພິ່ນເຮັດໄວ້ ເສດຂອງໄມ້ຜາເນື້ອລ້ານີ້ ເພິ່ນມາເຮັດສວນຜັກ. ປາດ ມັນໃສ່ແລ້ວ ແລ້ວມາແຕ່ກ່ອນ ບ່າວເກັ່ງຖ່າຍໃຫ້ເບິ່ງແລ້ວ ເພິ່ນຫາກໍໃສ່ແຕ່ຂີດໄວ້ ໃສ່ວົງກົບແລ້ວຂີດຮອຍໄວ້ ຂີດໄວ້ໃຫ້ປູນຈັບ. ທາງໜ້າເພິ່ນກໍໃສ່ແຫຼະ ຊ່າງເພິ່ນກໍຢຸດພັກຜ່ອນ. ໂອ້ ເສົາກໍໄດ້ ເພິ່ນໂບກແລ້ວ ແລ້ວບໍ່ແລ້ວ ເສົາກໍໄດ້. ຕິດບົວແລ້ວ ທາງໜ້າກໍໄດ້ ບານປະຕູໃຫຍ່ ເພິ່ນໃສ່ບົວເສົາແລ້ວ. ໃສ່ເບິດແລ້ວພີ່ນ້ອງ. ໂອ້ ທາງນັ້ນກໍໃສ່ແລ້ວນະ ຂ້າງນັ້ນກໍແລ້ວຄືກັນ. ໂອ້ ທາງໜ້າກໍປູແລ້ວແຫຼະພີ່ນ້ອງ. ຂ້າງນີ້ເພິ່ນກໍໃສ່ແລ້ວແລ້ວ ໃສ່ບົວເສົາ. ທາງນອກມັນກໍປູກະໂລແລ້ວແຫຼະພີ່ນ້ອງ. ໃສ່ລາຍມັນສີຜືດໆ ຈັ່ງບໍ່ພະລາດ. ຫາກໍສາຍບົວ ບົວທາງໜ້າ ບົວບານນ້ອງກົບ ບານໃຫຍ່ກັບບານນ້ອຍ. ມາມື້ກ່ອນມັນທັນໄດ້ໂບກເນາະ ສາວ ມາມື້ນີ້ເພິ່ນໂບກແລ້ວແລ້ວ. ຖ້າຫ້ອງນ້ຳມັນກະຖົມແລ້ວແຫຼະພີ່ນ້ອງ ທາງນີ້ກໍໄດ້ເນາະ ມາທາງນອກກ່ອນ ຍັງເຂົ້າໃນນະ ໃຊ້ງານໄດ້ແລ້ວພີ່ນ້ອງ ໃສ່ຂໍ້ຕໍ່ໂຄງລົງ. ມັນໃສ່ປ່ອງລົມ ມັນກໍໃສ່ບົວ. ນີ້ເປັນດິນຊາຍພີ່ນ້ອງ ດິນຊາຍທີ່ເຫຼືອ ຍັງຊິໄດ້ເຮັດຫຼາຍຢ່າງຢູ່ດອກ. ດິນບລັອກນີ້ເພື່ອເພິ່ນ ບ່າວເກັ່ງຖ່າຍມື້ສຸດກ່ອນ ແຕ່ກ່ອນເພິ່ນຍັງເຫຼືອໜ້ອຍໜຶ່ງ ມາມື້ນີ້ເບິດ ພໍດີເພິ່ນເອົາໄປເຮັດຄັນໄດເຮັດຫຍັງ ພໍດີເບິດ ພໍດີບໍ່ມີເສດເລີຍ ເພາະວ່າເພິ່ນຮູ້ ເພິ່ນເຄີຍເຮັດ ເພິ່ນໄລ່ພໍດີເລີຍ. ຫຼັງຂ້າງໆ ຊ່າງກໍເຮັດຢູ່ ຊ່າງເພິ່ນລົງມືແລ້ວບັດນີ້ພີ່ນ້ອງ ຫຼັງຈາກເຊົາເມື່ອຍ. ຫຼັງຂ້າງໆ ກໍໄດ້ຫຼາຍເຕີບແລ້ວ. ທາງນີ້ຊ່າງມັນກຳລັງຕິດທາງຂຶ້ນພີ່ນ້ອງ ທາງຂຶ້ນ ທາງເຮືອນໄຟ ທາງຫ້ອງນ້ຳ ຊ່າງມັນກຳລັງເລີ່ມຕິດກະໂຫຼ. ໄປ ພາພີ່ນ້ອງເຂົ້າໄປເບິ່ງທາງໃນກັນບາດນີ້. ໄມ້ຫ້າງເພິ່ນຂຶ້ນໂບກເສົາ. ທາງໃນກໍແລ້ວແລ້ວນະ ສີຫຍັງພີ່ນ້ອງ ກະໂຫຼ ສີເທົາບໍ່ ຫຼືສີຫຍັງ ມັນກະໂຫຼຫີນອ່ອນບໍ່ ແລ້ວແລ້ວ. ແຕ່ລະຫ້ອງມັນຕິດແລ້ວນະພີ່ນ້ອງ ນີ້ ຂ້າງມັນກໍໄດ້ ຫຼັງຄາເພິ່ນຕິດໄມ້ ຊິເປັນໄມ້ບໍ່ ຫຼືປູນເນາະ ເປັນໄມ້ ເປັນປູນອັດໝົດເດ້ ສີລາຍດຽວກັນເລີຍກັບພື້ນ ຢາກອອກລາຍດຽວກັນ ຄ້າຍໆກັນ. ເປັນຢາງ ແຕ່ລະຫ້ອງ ທາງໃນແມ່ນລຸງເພິ່ນປູກະໂຫຼສີນີ້ເບິດເລີຍ ຜູ້ຫ້ອງເພິ່ນປູກະບໍ່ໄດ້ໃຫຍ່ເດ້ພີ່ນ້ອງ ເບິ່ງ ນຽນເລີຍ. ເພື່ອເພິ່ນໃສ່ຢາແນວ ເພິ່ນໃສ່ຢາແນວ ພໍດີບໍ່ເຫັນຮອຍເລີຍ. ຕົວຫຼັງຂ້າງໆ ພີ່ນ້ອງ ມັນກະກໍ່ດິນຈີ່ ຫຼັງສູງເຕີບ ບໍ່ໄດ້ຢູ່ແມະໆກັນພີ່ນ້ອງ ເພາະວ່າມັນເປັນດິນຈັດສັນ ເຮືອນຄົນກະຊິຢູ່ຈຸ້ມໆກັນ. ທາງຫ້ອງນ້ຳແລ້ວເບິດແລ້ວ ຊິຕ່າງຈາກກະໂຫຼທາງເທິງໜ້ອຍໜຶ່ງ ຄົນລະສີກັນ ເປັນສີເທົາໆ ທາງລຸ່ມ. ກຳລັງຕິດທາງຂຶ້ນຫ້ອງຄົວ ເອົາອອກມາແຕ່ລົດພີ່ນ້ອງ ສູບປະໃນລົດໄຖ ຢ້ານເວລາຕິດລົດແວບ ເອົາໄວ້ສູບລຸງເພິ່ນແກ່ຟືນ. ປາດໂທ້ ຫ້ອງນີ້ ແນວຢາກາວສາກ. ແລ້ວເບິດແລ້ວພີ່ນ້ອງ ຍັງເຫຼືອແຕ່ຄັນໄດບາດນີ້ ເພິ່ນກຳລັງເລີ່ມຕິດຄັນໄດ. ອັນນີ້ຊິເປັນແຜ່ນຫຍັງພີ່ນ້ອງ ບ່າວເກັ່ງກໍບໍ່ຮູ້ຄືກັນ. ໜ້າເຮືອນຊິເປັນສີນີ້ ຄົນລະສີພີ່ນ້ອງ ໜ້າເຮືອນຊິເປັນສີໜຶ່ງ ກັນລື່ນ ເປັນກະໂຫຼແບບກັນລື່ນ. ບົວກຳລັງຊິແຫ້ງ ຫາກະຕິດ. ຕິດອ້ອມບານປະຕູ ໂອ້ ບານເລີຍ. ບັນຍາກາດທາງໃນ. ຫາກະຕິດພີ່ນ້ອງ ທາງໃນສີດຽວກັນເບິດເນາະ ຫ້ອງໃດກໍໄດ້ ຂອບຂ້າງສີດຽວກັນເບິດເຮືອນເລີຍພີ່ນ້ອງ. ຫ້ອງນີ້ກໍສີດຽວ. ຫ້ອງນ້ຳກໍສີໜຶ່ງ. ຕົວເຮືອນໃຫຍ່ກໍສີຂາວ ສີອອກຂາວໆ ເທົາໆ ທັງເຮືອນຄົວກັບທາງໜ້າກໍບໍ່ຄືກັນ. ຫຼາຍແນວ ແລ້ວແລ້ວພີ່ນ້ອງ ງາມແລ້ວບາດນີ້. ມາ ໄປຢືນທາງໜ້າເຮືອນ. ລົດໄຖລຸງເພິ່ນມາແກ່ຟືນນີ້ເນາະ ຟືນກໍກອງໃຫຍ່ຂະໜາດ ບໍ່ຫຼຸດ ຍັງຮອດ 10 ລົດເພິ່ນບໍ່ຈັກ ລົດໃຫຍ່ໆ ຂົນມາປະໄວ້. ມີແຕ່ໄມ້ແບບວ່າຈູດ ເພິ່ນຈູດແລ້ວມັນໄໝ້ບໍ່ເບິດ ມັນບໍ່ໄໝ້ ກໍພາກັນໄປເກັບໄວ້. ກອງໃຫຍ່ເລີຍພີ່ນ້ອງ ເປັນ 10 ລົດເພິ່ນບໍ່ຈັກ ເພາະວ່າມັນໃກ້ ເພິ່ນກໍເລີຍຂົນຫຼາຍແດ່. ໃນບົວແກ້ວເພິ່ນກໍເຮັດຄືກັນເລີຍພີ່ນ້ອງ ໃສ່ບົວຄືກັນ. ຊ່າງມັນກຳລັງຈັບລະດັບນ້ຳ. ກຳລັງເອເສົາ. ຊ່ວງນີ້ບ່າວເກັ່ງກັບນ້ອງລາຕີຊິບໍ່ໄດ້ສູ້ຕອບຄອມເມັນເດີພີ່ນ້ອງເດີ ເພາະວ່າບໍ່ມີເວລາຕອບພີ່ນ້ອງເອີຍ. ນ້ອງລາຕີເພິ່ນກໍບໍ່ສຳບາຍ ຂໍໂທດນຳຫຼາຍໆພີ່ນ້ອງ ເພາະວ່າບໍ່ມີເວລາອີ່ຫຼີ ປົບໄປປົບມາທັງພຸ້ນທັງພີ້. ບັນຍາກາດທາງນອກພີ່ນ້ອງ ໂອ້ ເຮືອນຂ້າງໆກໍໄດ້ ທາງປະເທດເຂົ້າຄູ່ຊອຍເດ້ພີ່ນ້ອງ. ທາງເຮັດເຂົ້າຄູ່ຊອຍ ທາງນັ້ນກໍຄືກັນ ມີຄູ່ຊອຍເລີຍແບບນີ້ແຫຼະ. ໃນອະນາຄົດເພິ່ນອາດຊິປູໃຫ້ກໍມີເນາະ ວ່າບໍ່ໄດ້ ເພິ່ນກຳລັງຄູນຂຶ້ນ. ເພິ່ນຍັງຊິຕໍ່ເຂົ້າໄປທາງໃນພຸ້ນແຫຼະ. ປາດ ໂທ້ ພີ່ນ້ອງ ແປັບດຽວ ໃບສວນຢາງເພິ່ນນະ ຊ່ວງມາເກັບຟືນນະພີ່ນ້ອງ ບໍ່ໄດ້ມີຮອດໃບ ມາບາດນີ້ລະຄືຂຽວເບິດແລ້ວ ຄືວ່າດ້າມທິດດຽວ ພໍປ່ຽນເປັນສີໃໝ່ແລ້ວບາດນີ້ ໜາຕຶບເລີຍ ໃບຢາງເພິ່ນຂຶ້ນລະ. ມັນຍັງກຳລັງຈັບລະດັບນ້ຳ ຂີດຮ່ອງມັນ ເພິ່ນຢາແນວຮ່ອງມັນ ຮ່ອງກະໂລ ສຽງກະແຫບໆ ພີ່ນ້ອງເອີຍ ອອກມາເບິ່ງຖ່ານກະເລີຍມາເລີຍ. ມາຂ້າງໆ ມັນກະເຮັດໄວພໍແລ້ວ ຫຼາຍຄົນເພິ່ນກະໄດ້ນອນພີ້ ຜູ້ນອນເຝົ້າເຄື່ອງ ຜູ້ມາ ເພິ່ນໃຊ້ດິນຈີ່ກໍ່. ສາມກຳລັງຈັບລະດັບ. ມີຮອດຕົ້ນໝາກເຫຼັ້ນພີ່ນ້ອງ ງາມອີ່ຫຼີ. ວ້າ ສຳມາດົກແທ້ນີ້ ໂອ້ ດົກແຮງອີ່ຫຼີ. ຖົງຢາງນີ້ຊົງດັງເຄື່ອງສ້າງເພິ່ນເດີພີ່ນ້ອງ ມັນປິວມາ ເພິ່ນກຳລັງເຮັດເຮືອນ. ໂອ້ ມັນເກີດເອງບໍ່ ຫຼືວ່າລຸງເພິ່ນປູກ? ຕົ້ນທາງພີ້ກໍຊອດພາກພຸ້ນພາກພີ້ ໜ້າຈະມັນເກີດເອງ. ນີ້ກໍໄດ້. ຊ່າງມັນກໍພັກຜ່ອນແປັບດຽວພີ່ນ້ອງ ກິນເຂົ້າແລ້ວກໍພາກັນຢຸດພັກຜ່ອນແປັບໜຶ່ງ ແລ້ວກໍສູ້ຕໍ່. ໄມ້ເພິ່ນເຮັດຫາງຂຶ້ນ ປູກເສົາກັນແປ້ນພີ່ນ້ອງ ແປ້ນເຫຼືອເທຄານ. ຊ່າງເພິ່ນກຳລັງກຣີດຫ້ອງ ຕຽມຢາພີ່ນ້ອງ ຫາແນວ. ຢາເບິດແລ້ວ. ເສົາບັກໃຫຍ່. ມາຊ່ວງເຮັດແລ້ວ ຊ່ວງແລງໆ ຊິຮົ່ມທາງນີ້ພີ່ນ້ອງ. ໂລມັນກະຈົ່ງໄວ້ກວ້າງເຕີບພີ່ນ້ອງ ຫຼາຍແມັດເຕີບ. ໂອ້ ສາຍຄາກັບຫົວ ມັນຍັງບໍ່ຍະກັນເນາະ ໄກຫຼາຍກະຢ້ານເພິ່ນເວົ້າ. ຈົກແກ້ວຫ້ອງນ້ຳ. ຫ້ອງນ້ຳກໍຊິໃກ້ໆຂອງເພິ່ນແດ່ພີ່ນ້ອງ ຄຸມກໍໄດ້ ຫ່າງຈາກຫົວ ຫ່າງຈາກປະມານແມັດໜຶ່ງ ແມັດປາຍໆ ສອງສາມຫຼຸມ. ທາງຫຼັງ ທາງນີ້ກໍເພິ່ນຫາກໍເຮັດ ເພິ່ນຫາກໍເອົາຫ້າງມາເຮັດເດ້ ຍັງຊຸ່ມໆຢູ່ ເພິ່ນຍັງຫາກໍເຮັດໃໝ່ໆ ຊິເປັນຊ່ອງລົມຂອງຫ້ອງນ້ຳ. ທາງໜ້າເພິ່ນໃສ່ໃບໄມ້ແປ້ນ ທາງຫຼັງເພິ່ນໃສ່ເຫຼັກ ເພາະທາງຫຼັງບໍ່ມີບ່ອນຕອກໃສ່ພີ່ນ້ອງ. ໄມ້ເຫຼືອ ເຫຼັກເຫຼືອ ເຫຼືອເບິດເຮືອນ ເຫຼືອສ່ຳນີ້ແຫຼະພີ່ນ້ອງ ມັນໄຫຼມາໄວ້ເຮັດອັນນີ້ເລີຍ ໄຫຼມາໄວ້ເຮັດຝາມ້າໄວ້ຂຶ້ນຢຽບ. ລູກມັນຂຸດໄວ້ປູກຕົ້ນໄມ້. ມາໃສ່ຂອບນີ້ເນາະ ຫາລະວ່າມັນຫຍັງ. ເປັນແນວກັນລື່ນ. ຍັງແຕ່ໃນຂັ້ນໄດພີ່ນ້ອງ ບາດນີ້ກະໂລກໍໄດ້. ເປັນແນວກັນລື່ນ ມາເກັ່ງວ່າມັນຍັງເກັດຍາວໆ ໄວ້ເວລາເຮົາຍ່າງລົງມາ ມັນຊິຜັກໃຫ້ເຮົາຢຽບ. ໂອ້ ກະປູແລ້ວແລ້ວ ຕາມັນໄປຕັດເອົາກະເບື້ອງກະໂລມາໃສ່ຂັ້ນໄດ. ທາງນີ້ຕົ້ນໝາກກະທັນກໍມີນະພີ່ນ້ອງ ພຸ້ນ. ຕົ້ນໃຫຍ່ເຕີບແລ້ວ ເປັນຕົ້ນໝາກເລັ່ນທາງນີ້ ກຳລັງປູກ ປູກອ້ອມເລີຍ ໃບກະເພົາ ໃບຫຍັງມີເບິດ. ສີແບບດຽວກັບທາງໜ້າເລີຍກະໂລນ ອັນດຽວກັນ ມັນຊິມີຮອຍຫຼາຍ ກັນລື່ນໄດ້ດີ. ຊ່າງເພິ່ນກຳລັງແຕ່ງເສົາພີ່ນ້ອງ ໃສ່ຂົວເສົາ ໂດຍສຳລັບຄລິບນີ້ ບ່າວເກັ່ງກໍຊິຂໍຕົວຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຈັ່ງໃດກໍຝາກຕິດຕາມຮັບຊົມແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.